ດີເດີພີ່ນ້ອງ ອັນນີ້ແມ່ນຕຳປາແຫ້ງເດີ ຕຳແຈ່ວປາແຫ້ງຂອງເມືອງລາວ. ປາເພິ່ນຕາກແຫ້ງແລ້ວມາປີ້ງໃຫ້ມັນສຸກ ແລ້ວກໍໃສ່ປີ້ງຂ່າສົດໃສ່ ຫົວຜັກບົ່ວໃສ່ ປີ້ງໃຫ້ມັນສຸກແລ້ວມາຕຳ ຕຳແລ້ວໃສ່ແປ້ງນົວກັບໝາກພິກຂົ້ວ ຫຼືໝາກພິກດິບ ເຮົາກໍຢາກໃສ່ກໍໃສ່ ຂ້ອຍບໍ່ໄດ້ໃສ່ປາແດກ ໃສ່ແຕ່ເກືອກັບແປ້ງນົວ. ນີ້ລະແຈ່ວປາແຫ້ງຂອງເມືອງລາວ ຂອງບ້ານຕາຂາມ ແຂວງສະຫວັນນະເຂດ ນີ້ລະພີ່ນ້ອງເອີຍ. ອັນນີ້ແມ່ນແຈ່ວແທ້ໆລະ ແຈ່ວເມືອງລົມເມືອງລາວຂ້ອຍແທ້ໆລະ. ແລ້ວກໍກິນກັບໜຶ້ງຜັກພີ່ນ້ອງເອີຍ. ນີ້ເຮົາກໍຕັກເອົາມາໃສ່ຖ້ວຍໄວ້ເດ້ ແລ້ວກໍໄປຈ້ຳ ແລ້ວກໍກິນກັບອັນນັ້ນ ກັບອັນຜັກ ໜຶ້ງຜັກ. ກິນຫຼາຍກໍຕັກຫຼາຍ ກິນໜ້ອຍກໍຕັກໜ້ອຍ. ຊັ້ນລະພີ່ນ້ອງເອີຍ ນີ້ ເກັບຜັກມາແລ້ວກໍກິນໜຶ້ງຜັກ ນີ້ແຊບເດ້. ນີ້ລະ ນີ້ ຊັ້ນລະເດີພີ່ນ້ອງ ຈົບເດີພີ່ນ້ອງເດີ ແຈ່ວປາແຫ້ງສູດສາວຕາຂາມ ແຂວງສະຫວັນນະເຂດ ເມືອງອຸທຸມພອນ ເຊໂນ ແຕ່ກີ້. ດຽວນີ້ເພິ່ນປ່ຽນໃໝ່ ຄືຂ້ອຍວ່າລະ. ອ້າວ ຢູ່ດີມີແຮງທຸກຄົນ ບາຍບາຍ.